ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວປືນລົມ ຫຼືວ່າຣີວິວເຄື່ອງຄືເກົ່າເນາະ. ກໍໄດ້ຫຼາຍໆມື້ລະ ບໍ່ໄດ້ມາຣີວິວເຄື່ອງນະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວລຸ້ນ Tactical ເນາະ. ລຸ້ນນີ້ຈະເປັນລຸ້ນ Tactical ປີ 2025 ເດີ ຕົວນີ້ງາມໆ ເຄື່ອງມືໜຶ່ງ 100% ເນາະ. ໃສ່ລາວຍາວນະ ຕົວນີ້ລາວ 50 ເປັນລາວ TK ຮົງກົງເນາະ 12 ກຽວເດີ. ສ່ວນເກັບສຽງກໍຈະເປັນລຸ້ນສີດຳ ລຸ້ນ Gemtech ລຸ້ນດີເນາະ ໃຊ້ງານຄ່ອນຂ້າງຄັກເນາະ ລຸ້ນນີ້ນະ. ຖາງຈະເປັນຖາງອາລູເນາະ ຂະໜາດເປັນ 0.42 ເດີ ວາວຄາລິແກັດເນາະ. ກ້ອງ Discovery ງາມໆ ພັບໄຖ່ໄດ້ລຸ້ນນີ້ນະ ງາມໆ ໃສໆ ຈັ່ງຊີ້ແຫຼະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈ Tactical ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງຈະມີພ້ອມສົ່ງເນາະ ສົ່ງຕ່າງແຂວງຊຸມື້ເດີ. ເຄື່ອງກໍມີປາຍທາງເນາະ ຄັນວ່າລູກຄ້າຜູ້ໃດທີ່ຢູ່ໃກ້ຄຽງກໍສາມາດເກັບປາຍທາງໄດ້ຄືກັນ. ແຕ່ວ່າຕ້ອງບອກໃຫ້ລູກຄ້າຮູ້ເນາະວ່າ ກ່ອນຝາກປາຍທາງນີ້ຕ້ອງໄດ້ມັດຈຳກ່ອນເດີ ກ່ອນຝາກນີ້ຕ້ອງໂອນມັດຈຳກ່ອນຈຶ່ງຝາກເນາະ. ເຄື່ອງຮັບປະກັນເລີຍເນາະວ່າເປັນເຄື່ອງມືໜຶ່ງເດີ ແລ້ວກໍເປັນງານໄຊງ່ອນ 100% ເນາະ. ເຮົາສ້າງກໍສ້າງງ່າຍເນາະລຸ້ນນີ້ ຄ່ອນຂ້າງຄັກເດີລຸ້ນນີ້. ປະມານນີ້ເລີຍ. ຂະໜາດຂອງຮານອຍມັນຢາກສ້າງຍາກເນາະ ອັນນີ້ເປັນຂອງໄຊງ່ອນ 100% ຫາປະກອບເລີຍເນາະ ຈະມາຣີວິວອີກ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງກໍມີພ້ອມສົ່ງເນາະ.